ມາພີ່ນ້ອງ ເປີດພາບມາ ບ່າວຕູນກຳລັງ ບໍ່ຮູ້ວ່າເຮັດຫຍັງ. ສະບາຍດີເດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ລົງມານີ້ກ່ອນບ່າວຕູນ. ເອົານີ້ ນ້ຳ ຫຍັງ? ໂອ້ ພໍດີກຳລັງຢາກເລີຍ. ມາ ຫຍັງນະ? ນ້ຳໝາກພ້າວພີ່ນ້ອງ. ຂອບຄຸນຫຼາຍໆ ບ່າວເຈັດ. ໂດຍ ໂດຍ ເອົາອ້າຍ ກິນນ້ຳກ່ອນອ້າຍເອີຍ ເພີ່ມກຳລັງ. ໂອ້ ເພິ່ນແລ່ນອີ່ຫຼີໃດ໋ ແລ່ນໄປແລ່ນມາ ແບບເຮົາຊ່ອຍເຫຼືອບໍ່ຜິດຫວັງນະ. ແມ່ນ ເຮົາເບິ່ງແລ້ວດີໃຈນຳນະ. ເພິ່ນຕັ້ງໃຈ ອັນນີ້ສະແດງຄວາມແບບຢາກໄດ້ອີ່ຫຼີ. ແມ່ນ ບໍ່ຄືແບບບາງຄົນທ້າໃຫ້ເຮົາເຮັດ ທ້າໃຫ້ເຮົາສັ່ງ. ອັນນີ້ອ້າຍເພິ່ນ ເອົາ ບ່າວຕູນ ຕູນເອີຍ ເອົາໄມ້ນີ້ໄປ ໄດ້ ໄດ້. ແມ່ນບໍ່ ໄປເຕຽມມາອັນນີ້ເດີ. ເດີ ມາອັນນີ້ ມາອັນນີ້ ມີ ເອົາ ໄດ້ ປົກກະຕິນີ້ໃຊ້ໄຟໂຊລາເຊວເນາະ. ສົມມຸດວ່າຈັ່ງຊີ້ມັນແດດ ແລ້ວກາງຄືນໃຊ້ໄດ້ຈັກຊົ່ວໂມງ? ຮອດຈັກໂມງ? ຮອດບໍ່ກາງຄືນ? ຮອດບໍ່ຕອນເຊົ້າ? 6 ໂມງ ແບບມັນມືດຫັ້ນນະ 11 12 ໂມງໝົດ. 11 12 ໂມງໝົດ. ແລ້ວຍັງໃໝ່ໆນີ້ ສຳຄັນຄັນແບບໂຕເກົ່າ ສູງສຸດກໍຊົ່ວໂມງປາຍ. ເຄີຍເຮັດຢູ່ບໍ່ ບ່າວຕູນ? ເຄີຍເຮັດຢູ່ບໍ່? ເຄີຍເຫັນຢູ່ໝູ່ເຮັດ ນີ້ ນ້ຳເຢັນ ກໍບໍ່ຍາກດອກ. ຄັບ ຂອບຄຸນຄັບ ປົງກ່ອນ. ໂຕນີ້ເຮົາຢາກບອກໃຫ້ ຂອບຄຸນ. ເອົາ ພວກລູກຫຼານໃສ່ ໄດ້ໂຕເກົ່ານີ້ເລີຍ ມີເບິດເລີຍ ມັນຕັກນີ້ ຢາກໄດ້ລະບົບເກົ່າເລີຍ. ແມ່ນລະ ໃສ່ແຕ່ນີ້ອີກ ມາໃສ່ຢູ່ນີ້ອີກ. ເອີ ຢາກໄດ້ລະບົບເກົ່າ ໄຟມັນບໍ່ແລ່ນ. ແລ້ວສອງຫຼອດເດ້. ເຮົາຕໍ່ຕາມນັ້ນເລີຍ ບ່າວຕູນ. ແຕ່ເອົາອັນນີ້ອອກນີ້ ໃສ່ ເພາະລະບົບເຮົາບໍ່ມີອັນນີ້. ໄດ້ຄືກັນໂຕນັ້ນ ເພາະວ່າຂອງເຮົານີ້ໃສ່ຫຼອດດອກອັນນັ້ນເດ້. ໃສ່ດ້ວຍກັນບໍ່? ບໍ່ ນີ້ ທິວກັນບໍ່? ແມ່ນ ໃສ່ຄືກັນ. ໃສ່ຄືກັນກໍໄດ້ ໃສ່ເລີຍ ໃສ່ເລີຍ ໃສ່ນຳກັນກໍໄດ້ ທິວນີ້ ໃສ່ເລີຍບໍ່? ສ່ວນສາຍເກົ່າຢູ່ໃສ? ອັນນີ້ກໍຕ້ອງເອົາອອກລະສາຍອັນນີ້. ເອົາອອກເລີຍ ໂຊລາເຊວຈາກຫັ້ນ. ເອົາອອກໂຊລາເຊວນີ້. ໂຊລາເຊວອອກກ່ອນ ສາຍມັນຫຼາຍນີ້. ຫັ້ນອອກຕົວນີ້. ລະບົບໄຟໂຊລາເຊວນີ້ເອົາອອກກ່ອນເລີຍ ດຽວຈະແລ່ນສາຍໃໝ່. ຖືກບໍ່ຖືກ? ມ້າງລົງເລີຍໄດ້ບໍ່ ບ່າວຕູນ? ຖືກບໍ່ຖືກວ່າກັນ. ໄປຕໍ່ຢູ່ລຸ່ມ. ຮະ? ມ້າງຢູ່ຕໍ່ຢູ່ລຸ່ມ. ຕູນທຸ່ມເທຂະໜາດ ເພື່ອຄວາມຝັນນ້ອງດາ. ອີຫຍັງ? ແມ່ນຫຍັງ? ອີຫຍັງ? ເວົ້າຜິດບໍ່? ບໍ່ໄດ້ເດ້ ເວົ້າຂ້ອຍນີ້ ໄປໃສມາ? ມີຄົນຈົ່ມບໍ່? ໂທດເດີ ຖືກບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ເພາະມັນຫຼາຍໂພດສາຍ. ໄປມັກນ້ຳ ເອົາອອກໂລດສາຍ. ຈົ່ມເລີຍ. ດຶງຖິ້ມ ດຶງຖິ້ມໂລດ ຈັ່ງນັ້ນມັນຊິ. ຄັນເຮົາບໍ່ໃສ່ ເຮົາກໍບໍ່ຕໍ່ຢູ່ນີ້. ເອີ ຕໍ່ຕົງເລີຍນີ້. ຕໍ່ຕົງເລີຍ. ຕໍ່ຕົງເລີຍບໍ່? ຕໍ່ຕົງ ຕໍ່ແຕ່ສະວິດນີ້ໄປຫາປັກສຽບ ແລ້ວກໍໄປຫາໝໍ້ນີ້ ເພາະວ່າລະເປີດປິດເດ້. ຍັງໄດ້ຢູ່ບໍ່ ເປີດປິດນີ້? ໄດ້ ໄດ້ບໍ່? ໄດ້. ເວລາໄຕ່ຫຼອດ. ເອີ. ໂຫ ຢູ່. ບໍ່ໄດ້ເພບໍ່ໂຕນີ້? ບໍ່. ບໍ່ໄດ້ເພ. ບໍ່ໄດ້ເພກໍໃສ່ຕາມເກົ່າເລີຍ. ໂດຍ ໂດຍ. ໄດ້. ລ້າງກ່ອນວ່າມັນຊິເປື້ອນ. ມັນປຽກເດ້. ຕົວນີ້ ຕົວນີ້ຕັດເລີຍ. ອ້າຍ ກິນນ້ຳເຢັນໆກ່ອນ. ນີ້ສະກອດເສີນີ້. ໂດຍ ເອົາຕັດເລີຍ. ໃສ່ໝໍ້ ໃສ່ສະກອດ. ເພາະວ່າລາວວ່າຊິບໍ່ໄດ້ໃສ່ຟິວເດ້ເນາະ. ບໍ່ໃສ່ກໍໄດ້. ສູ້ບໍ່ໃສ່. ຕົວນີ້ຢູ່ໃນນີ້ເລີຍກໍໄດ້ນີ້. ເອົາຟິວອອກບໍ່? ເອົ້າ ເອີ ຕັດສາຍຟິວເລີຍ ຕັດສາຍຟິວ. ເດ້ ຕໍ່ ເອົາມັນ ບໍ່ ປະຢູ່ນີ້ ໃຫ້ມັນຢູ່ນີ້ກໍໄດ້. ເອົາອອກນະ ເອົາອອກເລີຍ ຕັດສາຍຟິວ. ຊິບອກອັນ ພີ່ນ້ອງເອີຍ ທາງອ້າຍນ້ອຍເພິ່ນກໍພໍມີປະສົບການກ່ຽວກັບອັນນີ້ຢູ່ ກໍໄດ້ຢູ່ເນາະ ແລ່ນສາຍໄຟ. ບໍ່ຄ່ອຍປານໃດເດ້ ແຕ່ວ່າເຄີຍ ເຄີຍເຫັນຢູ່ ສ່ຳແລ່ນນັ້ນນີ້ໄດ້ຢູ່ຕິເນາະ ບໍ່ໄດ້ຫຼາຍລະບົບ ມີແຕ່ແລ່ນເຂົ້າກະດານຊື່ໆ ແລ່ນເຂົ້າກະດານແລ້ວກໍ ແລ່ນເຂົ້າກະດານແລ້ວກໍຕໍ່ໃສ່ປັກສຽບ ແລ້ວກໍຕໍ່ໃສ່ນີ້ ນີ້. ອ້າຍນ້ອຍເພິ່ນວ່າໄດ້ຢູ່ ແຕ່ວ່າບໍ່ກ້າເວົ້າເກີນໄປ ຢ້ານມັນພາດແລະອາຍ. ມັນພາດລະອາຍແນ່ ຈະວ່າເປັນເດ້ນະ ບັດນີ້ຕໍ່ບໍ່ຖືກອັນນີ້. ບໍ່ເປັນຫຍັງດອກ ນີ້ນະ ຫຍັບໄປພຸ້ນ ບ່ອນບໍ່ມີແດດນະ. ໃຫ້ທາງນ້ອງອາຕູນລາວຕໍ່ເດີ ຕົວນີ້ເດີ. ເບິ່ງນຳກັນນັ້ນແຫຼະ ບ່າວຕູນເອງກະເຮັດໂດຍຕົງບໍ່ເຄີຍ ແຕ່ວ່າເຄີຍເປັນຜູ້ຊ່ອຍ ເຫັນອ້າຍນົງເພິ່ນແລ່ນຕອນນັ້ນ ກໍຮູ້ຢູ່. ຕັດແລ້ວບໍ່? ໂອ້ ທາງລຸ່ມຈະຕັດ. ອັນນີ້ຟິວມັນຊື່ ຟິວດອກຍາວອັນນີ້ ມັນຍາວ. ມັນຍັງບໍ່ຕາຍເດີນີ້ເດີ ມຽດເດີ ຍັງບໍ່ຕາຍ. ໂອເຄ ບາດນີ້ ອັນນັ້ນມີບໍ່ເຈົ້າ? ພັດກ່ອນ ແປ້ງມີບໍ່? ປັດ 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 ບໍ່ແມ່ນພັດ. ນີ້ແປ້ງອັນນີ້. ເອີ ປັດນີ້ກ່ອນ. ເດ້ ນ້ອງດາມາແລ້ວເດ້. ອ່ະ ນ້ອງດາ ແປ້ງ ໃສ່ເລີຍ ແປ້ງກ່ອນ. ແປ້ງເຈົ້າບໍ່ມີບິລົດບໍ່? ຢືມບິລົດ. ເຍອະຕິ ໃສ່ອັນນັ້ນນະ ເຂົາບໍ່ໃສ່. ໂອ້ຍ ກໍໃສ່ ໃສ່ແລ້ວ ໃສ່ ແຕ່ວ່າຟິວຫັ້ນເຂົາຕັດ ຟິວຫັ້ນ ຟິວຕັດອອກ ເພາະວ່າມີ ຢູ່ໃສລະ ໃສ່ຟິວເຂົາເມື່ອກີ້ນີ້? ຢູ່ລຸ່ມ. ເອີ ຢູ່ລຸ່ມ. ຢູ່ຖົງ. ລອງໄປເອົາແດ່ ເອົາເບິດເລີຍເດີ ເອົາຂຶ້ນມາເບິດ. ໄຟນີ້ຈະໄດ້ຢູ່ໃສແດ່? ຢູ່ໃນ ຢູ່ນອກ ກອງລ່າງເນາະ. ກອງລ່າງ ສາມບໍ່? ສອງ. ດອກໄຟອ້າຍເພິ່ນມີແຕ່ວ່າດອກໜຶ່ງ. ໃສ່ໂຊລາເຊວ. ໂຊລາເຊວລະໃສ່. ໂອເຄ. ຖາມນ້ອງດາ ນ້ອງດາມັກຢູ່ໃສແດ່? ກໍຢູ່ເຮືອນນັ້ນແຫຼະ ຢູ່ກາງ. ເຮືອນກໍທາງຫຼັງນີ້. ໂອເຄ ຕອນນີ້ສາຍແຕ່ນີ້ໄປຫາ ໄປຫານີ້ ໄປຫາປັກສຽບ. ປັກສຽບແລ້ວກໍມານີ້ອີກ. ຈາກປັກສຽບກໍມານີ້. ດອກໃຜດອກມັນບັດນີ້. ກໍດອກໃຜດອກມັນ ຄັນຢາກໄດ້ເດ້. ແຕ່ວ່າຄັນຢາກໄດ້ແບບວ່າສຽບເອົາກໍໄດ້ ແປັບ ແປັບ. ສຽບເອົານີ້ສະບາຍ ສາກໂທລະສັບ. ແມ່ນ ມີຊື້ມາຢູ່ປັກສຽບນະ. ແມ່ນ. ນີ້ເດ້ ສະບາຍສາກໂທລະສັບ. ຕົວນີ້ສະກົວຢູ່ນອກ. ບ່ອນຫັ້ນອີກເທື່ອໜຶ່ງ. ໂອເຄ ເອົາ. ເຮັດເລີຍ ຊ່າງຕູນ ຊ່າງແອໃນຕຳນານ ແຕ່ວ່ານີ້ຊ່າງໄຟໃນຕຳນານ. ກຳລັງຊິເປັນຕຳນານ. ໃສ່ ນັ້ນເດ້ ເດ້ ເດ້. ເຮີ້ຍ ເຮີ້ຍ ເຊັດ ເກືອບ. ແມ່ນນ້ອງດາມາແລ້ວບໍ່? ແມ່ນ ແມ່ນ ດາ ລາວເບິ່ງລູກກ່ອນ. ບວກລົບເດີ. ບໍ່ມີບໍ່ບວກລົບ? ໄດ້ຢູ່ນີ້ ບໍ່ມີ. ບໍ່ເປັນຫຍັງ. ຊ່າງຕູນນະ. ເອົາອັນນັ້ນນະ ນ້ອງດາ ສາຍໄຟຢູ່ລຸ່ມ. ໂຄຣກ ໄອ້ນ້ອຍເຮັດ. ສະບາຍດີ ສະບາຍດີເດີ. ສະບາຍດີ. ມາແຕ່ໃສ? ມາແຕ່ສົ່ງອັນນ້າສາວ. ສົ່ງນ້າສາວ. ສົ່ງໄປໃສ? ສົ່ງປາກຊ່ອງ ໄປເຮັດວຽກ. ປາດໂທ້ ຄືໄປໄກແທ້. ບໍ່? ດົນແລ້ວ. ໃສ່ປະຕູນີ້ ຕໍ່ນີ້ ແລ້ວກໍມານີ້ ແມ່ນບໍ່? ອັນນີ້ ອັນນີ້ບວກລົບເດ້ນະ. ສີດຳມັນ ອັນນັ້ນ ສີແດງ ສີໃດບໍ່ຮອດເນາະ. ເອົາຍາວສ່ຳໃດ ສ່ຳນີ້ບໍ່? ສ່ຳໃດ? ສ່ຳນີ້ກໍໄດ້ ຕໍ່ນີ້ ຕໍ່ນີ້. ໄອ້ຕົວນີ້ຂ້ອຍຕໍ່ບໍ່ເປັນເດ້ນີ້ ສະວິກນີ້. ໄປຊະ ນີ້ເປີດປິດ. ເຂົາເອົາແຕ່ໃສ່ ໂອ້ ຮູ້ແລ້ວ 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 ເຂົາເອົາແຕ່ໃສ່ ຮູ້ແລ້ວ ເຂົາເອົາແຕ່ນີ້ ແຕ່ນີ້ ແມ່ນລະ ແຕ່ນີ້. ເອົາຕົວນີ້ເດ້. ກໍຕ້ອງໃສ່ແບບນີ້ຄືກັນ ແບບເພິ່ນເຮັດນີ້. ແມ່ນບໍ່? ແມ່ນ. ແນ່ໃຈ? ອັນນີ້ສາຍນີ້ນີ້ ມານີ້ ມານີ້ ມານີ້. ມັນຕໍ່ໃສ່ຟິວຕົວນະ. ແມ່ນ ຕໍ່ໃສ່ຟິວ ແຕ່ວ່າຂອງເຮົາບໍ່ມີຟິວນີ້ ແມ່ນຕໍ່ແບບວ່າ ບໍ່ມີຟິວ ຕັດອອກກ່ອນ. ເບິ່ງ ເບິ່ງ ອັນນີ້ເປີດເນາະ ເປີດ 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 ປິດ ປິດ ປິດ. ເອີຍ ເອີຍ ເອີຍ. ອັນນີ້ຄັນຈອມ ໂອ້ຍ ຮ້ອນບໍ່? ເຂົ້າມາກໍໄດ້ ມາ ຫຍັບມານີ້ກໍໄດ້ພຸ້ນ. ໂອ້ຍ ຫຍັບ ຫຍັບ ນ້ອງດາ. ເບິ່ງ ເບິ່ງ ພໍດີບໍ່? ຈີກໂລດນະ ບ່າວເຈັບ ຈີກໂລດ. ຈີກເລີຍບໍ່? ຈີກເປັນເສັ້ນໃຜເສັ້ນມັນໂລດ. ເປືອກອັນຈີກໂລດ. ຈີກເລີຍ. ຈຶ່ງບໍ່ແຂງ. ດຽວອັນນັ້ນໃສ່ເຢັນ Please ລອງມັດອັບຣາສຈົງເດັກ. ອ່ະ ໃສ່ລົບກ່ອນ. ສະຫຼຸບໂສ້ລົດເອົາໄປ ຊັ້ນບໍ່ເຮັດຍາວກໍໄດ້ຊັ້ນ. ບໍ່ເກີດ ຂາຍໄວ້ສະຫຼຸບໂສ້. ໂອ້ໂຕ ຄົບເອົາກໍໄດ້ນະ. ບໍ່ວະ ເອົາ ຮອດຢູ່ບໍ່? ຮອດ ຮອດ. ນີ້ ມັນສັ້ນເດ້ ມັນຕໍ່ເຂົ້າກັບສະວິດເລີຍ ແຕ່ວ່າ ໃສ່ສ່ຳໃດ? ເຂົ້າແລ້ວບໍ່? ຕົວໃດຟິວ ຟິວ ເຂົ້າກ່ອນ. ຖືກບໍ່ຖືກໃຫ້ຮູ້ກັນບາດນີ້. ສ່ຳໃດອີກຍັງ ເນາະ ບໍ່ເຈັບເນາະ. ໂດຍ ເອົາອີກບໍ່? ນີ້ ສ່ຳໃດ? ຕົວນັ້ນກໍເປີດປິດ ເປີດປິດໄຟ. ຕົວນີ້ຍາກເດ້. ເຄີຍແລ່ນມັນເສັດຫັ້ນ ເຈົ້າເຄີຍແລ່ນບໍ່? ໄປແລ່ນແລ້ວຄັນເຄີຍ. ນີ້ແຫຼະນີ້ ຕົວນີ້ແຫຼະ ແຕ່ນີ້ມານີ້ ໂອ້ ບໍ່ໄດ້ເບິ່ງລະບົບເລີຍ ຕົວນີ້ ເອົາເບິ່ງ ນີ້ ນີ້ ໃສ່ວ່າລະ ສັນຍະລັກວ່າບວກລົບວ່າ. ມັນແມ່ນຕົວນີ້ນີ້ ຕົວນີ້ຕໍ່ໃສ່ໝໍ້ນີ້ບໍ່? ຕໍ່ນຳກັນເລີຍ ນີ້ນະ ສາຍມັນ. ບໍ່ ຕໍ່ແຕ່ນີ້ ບໍ່ ຕໍ່ແຕ່ນີ້ກໍໄດ້ ບໍ່ເປັນຫຍັງ. ອັນນີ້ບໍ່ແມ່ນຕໍ່ນຳກັນ ຕໍ່ນຳກັນໄດ້ ເວລາໄຟມາເນາະ ໄຟມາມັນຈະຮັບ ຄົນແລກຮັບມັນແມ່ນໝໍ້ນີ້ ໝໍ້ນີ້ປຸບ ແລ້ວກໍຈຶ່ງຫາໝໍ້ນີ້ ຫາໝໍ້ນີ້ ແລ້ວກໍຈຶ່ງຫາໝໍ້ນີ້ ໝໍ້ນີ້ມັນຈະ ເວລາຢາກເປີດໄຟ ຢາກເປີດກໍຕຸບ. ຄົນແລກທີ່ໄດ້ແມ່ນໝໍ້ນີ້ໄດ້ໄຟ ຄັນໝໍ້ນີ້ປິດກໍທຸກລະບົບປິດເລີຍ ຄັນໝໍ້ນີ້ປິດ. ໂອເຄ ຕໍ່ເລີຍ. ແຕ່ຄັນໝໍ້ນີ້ເປີດປຸບ ແຕ່ຢ່າງໝໍ້ນີ້ເຮົາປິດຢູ່ ກໍໄດ້ແຕ່ໝໍ້ນີ້ ໄຟຍັງບໍ່ໄດ້ ດອກໄຟ. ເອົາ ບໍ່ຕຸນ. ແຕ່ນີ້ແຫຼະ. ວິທີແລ່ນນີ້ຄືຊິບໍ່ແຕກຕ່າງກັນຫຍັງຫຼາຍດອກ ຕາມເບິ່ງນີ້. ລົງສະວິດ. ຂອງເຮົາກໍມີເນາະ ແຕ່ວ່າຄັນແລ່ນໃສ່ນີ້ມັນຈະງ່າຍກວ່າ. ນີ້ ໄດ້ກໍໄດ້ ອອກເລີຍ ມັນຈະງ່າຍກວ່າ ຄັນແລ່ນໃສ່ນີ້ ຕໍ່ບ່ອນນີ້ ເພາະວ່າເຮົາແລ່ນປຸບ ຕໍ່ນີ້ເລີຍ ແລ້ວກໍປຸບ ຕົວນີ້ມາພີ້ເລີຍນະ. ເອົາເລີຍ ໃສ່ຕາມເກົ່າຫັ້ນແຫຼະ ຕາມເກົ່າ ບໍ່ຖືກ. ຖືກແລ້ວ ເຈັບ ແນວນີ້ເດີ ຕົວຢ່າງເນາະ. ແຕ່ນີ້ ຕອນນີ້ເຮົາກໍຕໍ່ໃສ່ນີ້ ໝໍ້ນີ້ໄດ້ຈັ່ງຊີ້ ສົມມຸດວ່າເຮົາກໍເອົາສາຍໄຟໃໝ່ອີກ ຕົວນີ້ມັນໃສ່ດອກ ຕົວນີ້ໃສ່ດອກຈັ່ງຊີ້ ຕົວນີ້ໄປຫາດອກ ຕົວນີ້ມັນໄປຫາດອກ ໄຟແຕ່ນີ້ມາຫານີ້ ຫານີ້. ອໍ ຄືກັນ ເອົາຕົວນີ້ກໍໄດ້ ເອົາຕົວນີ້ກ່ອນ. ມັນຫຼາຍນີ້ ມັນຫຼາຍ ກໍມັນ ຄືກັນ. ແລ້ວເຮົາກໍໃຊ້ມີແຕ່ສອງດອກເດ້ ດອກໜຶ່ງເຮົາບໍ່ຕໍ່ກໍໄດ້ ດອກສຸດທ້າຍນີ້ເຮົາບໍ່ໃສ່ກໍໄດ້ ໃສ່ແຕ່ດອກທີສອງ. ພີ່ນ້ອງເອີຍ ບໍ່ຕູນກໍບໍ່ເຈັບ ຕໍ່ບໍ່ຖືກ ພີ່ນ້ອງເອີຍ ດີແລ້ວອ້າຍເພິ່ນມາທັນ ພີ່ນ້ອງເອີຍ ອ້າຍເພິ່ນວ່າບໍ່ຖືກ ພີ່ນ້ອງ ໂທ້ ຂອບໃຈຫຼາຍໆເດີ ທີ່ມາຊ່ອຍອ້າຍເອີຍ. ເອົ້າ ບໍ່ເຫັນຫຍັງເລີຍ. ເພາະມັນແດດ. ອ້າຍຄົນກັບບ້ານບໍ່? ຄົນກັບບ້ານແມ່ນບໍ່? ແມ່ນ. ເຮືອນອ້າຍຢູ່ໃສ? ຢູ່ໜ້າຫ້ອງການ. ອໍ ໜ້າຫ້ອງການ. ອາສາມາຊ່ອຍພີ່ນ້ອງ. ອ້າຍຊື່ຫຍັງລະ? ເນສ. ເນສ ຄຸ້ນໆເດ້ ຄຸ້ນ ໆ ໄດ້ວ່າຄຸ້ນໆ ເຄີຍໄປຕະຫຼອດ. ຮະ? ເຄີຍໄປຕະຫຼອດໄປບ້ານ. ໄປຫ້ວຍດຳບໍ່? ອໍ ໄດ້ ໄດ້ ມີແຕ່ວ່າຊິຖ່າຍເປັນຊັອດເອົາພີ່ນ້ອງເອີຍ. ທີ່ຈິງນີ້ອ້າຍເພິ່ນມາຊ່ອຍຫັ້ນນະ ບໍ່ຕູນກັບບໍ່ເຈັບກໍຊິບໍ່ໄດ້ເຮັດ ໃຫ້ອ້າຍເພິ່ນຈັດການເລີຍ. ແຕ່ວ່າຄລິບເຮົາມັນຢາກຍາວແດ່ ເຮົາກໍຊິຢຸດກ່ອນ. ທັງໝົດທັງມວນກໍຄືອ້າຍຊິຈັດການຜູ້ດຽວ. ບໍ່ຕູນກໍຊິລົງຫ້ອງນ້ຳແລ້ວພີ່ນ້ອງເອີຍ ໄປທຳທຸລະແລ້ວ ເຮັດບໍ່ເປັນນະຕິເຂົ້າຫ້ອງນ້ຳອີກ. ໂອເຄ ພີ່ນ້ອງເອີຍ ບໍ່ເຈັບບໍ່ຕູນຍອມໃຫ້ອ້າຍເພິ່ນຈັດການພີ່ນ້ອງເອີຍ. ກຳລັງຕໍ່ໄຟ ບໍ່ຮູ້ວ່າມັນຊິຮຸ່ງຫຼືບໍ່ພີ່ນ້ອງເອີຍ. ເອົາເວີຍ ໂອ້ ແລ່ນເລີຍ ອູ້ຕຸ ໃຜແລ່ນມາ? ພໍ່ ແລ່ນໄປແລ້ວ ແລ່ນໄປແລ່ນມາ. ປູນ ແດດເປັນແດດພີ່ນ້ອງເອີຍ. ກະວ່າໄດ້ບໍ່ອ້າຍ? ໄດ້ ໄດ້ບໍ່? ເຊື່ອອ້າຍເພິ່ນຢູ່ນ້ອງເອີຍ. ໂອ້ ແລ່ນໄປພີ່ນ້ອງເອີຍ ຄວາມລາວຢາກໄດ້ຫັ້ນແຫຼະ ຍັງວ່າບໍ່ຜິດຫວັງ ບໍ່ຕູນນະ. ແລ້ວລະບໍ່? ເຈົ້າເປີດແລ້ວບໍ່? ສຽບແລ້ວ ສັ່ງການລຽບຮ້ອຍແລ້ວ. ເອົາ ພີ່ນ້ອງເອີຍ ມາລຸ້ນກັນວ່າໄດ້ຫຼືບໍ່ໄດ້ ພີ່ນ້ອງເນາະ. ໂທ້ ເບິ່ງ ເບິ່ງ ໂອ້ ເບິ່ງ ເບິ່ງ ຄືບໍ່ໄດ້? ເອົາ ມັນບໍ່ເໝາະ ເອົາລະ ລະບົບນີ້ບໍ່ໄດ້ ໄຟມັນລ່ວງ ໄຟລ່ວງເດ້ ໄຟລ່ວງ. ໂອ້ ອ້າຍເພິ່ນລືມ ຕໍ່ ໂອເຄ ມາ ມາ ແປງເລີຍອະ. ຊິແມ່ນຕໍ່ຢູ່ນີ້ບໍ່? ເອີ ບໍ່ ຕໍ່ຢູ່ນີ້ ຕໍ່ຢູ່ນີ້ເນາະ. ຢາມໄຟບໍ່ຕິ ຢາມໄຟ ລົງສະວິດຫຼືບໍ່? ເອົາລົງແລ້ວ ແຕ່ວ່າໄຟນີ້ບໍ່ໃຫ້ຕອງເດີນີ້ເດີ ທາງໜ້ານີ້. ຕໍ່ຢູ່ໃສ? ຕໍ່ຢູ່ນີ້ເນາະ. ເອົາ ໃຫ້ອ້າຍເພິ່ນຈັດການເລີຍ. ບໍ່ເຈັບກັບບໍ່ຕູນນີ້ບໍ່ຊຳນານ ຢ້ານເປັນນີ້ເປັນນັ້ນກະ ກະໄປໝົດບໍ່ນີ້. ໂອເຄບໍ່? ໂອ້ ໂອ້ ມີເລື່ອຍໂອກາດ. ຮະ? ອັນນີ້ກໍຮຸ່ງ ອັນນີ້ກໍຮຸ່ງ. ນັ້ນ ສາຍນັ້ນກໍມີເຫຼັກ. ເພາະວ່າເຮົາບໍ່ໄດ້ຖອດອອກ ຖອດອອກກ່ອນ ຖອດອອກກ່ອນ. ເຮີ້ຍ ໂທລະສັບມັນຫຼຸດ. ເອົາຕໍ່ມັນຫຼຸດເລີຍໂຕນີ້ຂອງເຈົ້ານີ້. ບໍ່ ໄມ່ໃສ່ໃນດະ ໄມ່ປະລາ ໄມ່ໃສ່. ແບບນີ້ເນາະ ອ້າຍເພິ່ນຈັດການ. ໂອເຄ ໄດ້. ບັດນີ້ສົມມຸດເຮົາຢາກໄດ້ໝໍ້ນີ້ເດ້ ເພາະວ່າມັນມີສອງດອກ ເຮົາກໍຕໍ່ເຂົ້າ ຕໍ່ເຂົ້າອີກ ຕໍ່ໃສ່ມາຕົວນີ້ ຕໍ່ອີກຢູ່ນີ້ເລີຍກໍໄດ້. ຕໍ່ແຕ່ນີ້ມານີ້ ບໍ່ ສາຍໜຶ່ງຫັ້ນເຂົ້າຢູ່ນີ້ ສາຍໜຶ່ງຫັ້ນເຂົ້າຢູ່ນີ້ ຄືແນວນີ້ຄືກັນນີ້ນະ. ສາຍໜຶ່ງນີ້ເຂົ້ານີ້ ແລະ ສາຍໜຶ່ງເຂົ້ານີ້ເນາະ. ເອີ ຕໍ່ເລີຍ ຕໍ່ໄວ້ ເອົາ ຕໍ່ເລີຍຊັ້ນ ຕໍ່ໄວ້ ສາຍຫັ້ນ. ແຕ່ຮູຜັກສຽບຍັງບໍ່ທັນໄດ້ຕໍ່ເດ້. ເອີ້ນ ເອີ້ນອອງແກ ມັນເອີ້ນກໍແບນ ນ້ອງດາຊິໄດ້ແລ້ວ ບໍ່ແມ່ນຊິໄດ້ ຕັ້ງໄດ້ແລ້ວນະ ໄດ້ໄຟແລ້ວບາດນີ້. ຕົວນີ້ມ້າງກ່ອນ ເພາະວ່າເມື່ອກີ້ເຮົາລອງ ເດ້ ເບິ່ງລູກເບິ່ງເຕົ້ານີ້ກໍສະບາຍບາດນີ້. ແຕ່ລະເທື່ອນີ້ບໍ່ຮອດ 12 ໂມງກາງຄືນກໍໄຟເບິດແລ້ວເນາະ. ບັດນີ້ໄດ້ ຕື່ນມາໄປໂພງຄືເກົ່າ. ແຕ່ຈິງນີ້ທີມງານເຮົາກໍໄດ້ງົບນີ້ແຕ່ດົນລະ ແຕ່ວ່າເຄີກວຽກເຄີກງານກໍເລີຍບໍ່ໄດ້ມາ. ຂ້ອຍຍັງໂທຊ້ຳບໍ່ຈິດ. ໂທຫາບໍ່? ເອີ ໂທຫາບໍ່ຈິດ. ບໍ່ໄດ້ເບິ່ງບໍ່ຄລິບທີມງານ? ບໍ່ ບໍ່ໄດ້ເບິ່ງ ລືມ ລືມເບິ່ງ. ເບິ່ງຢູ່ອັນນັ້ນຫັ້ນ ເຫັນແຕ່ຕົວເກົ່າ ຕົວເກົ່າ. ສະແດງວ່າບໍ່ໄດ້ແຈ້ງເຕືອນ. ເຫັນຢູ່ຄລິບອັນໜຶ່ງ ບ່ອນລົດມັນຕົກຫັ້ນເດ້. ມາ ມາ ໃສ່ ມືມັນກໍລືມ. ໂອ້ຍ ໂອ້ໂຫ ອັນນະ ຄລິບຕົວນັ້ນນັ້ນແຕ່ຊາດກ່ອນເລີຍ. ບໍ່ ຄລິບໃດຈະວ່າບໍ່ຕູນຫຼໍ່? ຮະ? ຮະ? ຫຼໍ່ ຈະວ່າບໍ່ຕູນຫຼໍ່ເນາະ ດຽວນີ້ເນາະ. ເຈົ້າເມືອບ້ານອີສັງຢູ່ ມັນກໍລືມ. ເຈົ້າເມືອຢູ່ເມືອງກະລຶມ ເຈົ້າເມືອບ້ານອີສັງ ບ່ອນລົດມັນຊິຕົກເຫວນະ. ບ້ານສີເຍືອງ. ບ້ານສີເຍືອງ. ແມ່ນ ແມ່ນບໍ່? ບ້ານສີເຍືອງ ບ້ານຫ້ວຍໄຫຼຫັ້ນນະ. ບໍ່ແມ່ນ ບ້ານເກົ່ານະ ບ້ານສີເຍືອງ. ແມ່ນບໍ່? ໂອ້ ຂ້ອຍຜູ້ເບິ່ງໃນຄລິບກໍ ບ້ານອາເວີນ ອາເວີນ ອາເວີນພຸ້ນເນາະ. ໄກເດ້ ເດີນທາງ ເມືອງກະລຶມພຸ້ນແຫຼະ. ບ້ານອາເວີນ ບ້ານຫຍັບອາເວີນ ບ້ານໝໍຫຍັບ. ພວກອັນນັ້ນບໍ່ໄດ້ລົງບໍ່? ທາງກະດັບລະຫວ່າງ ທາງລະຫວ່າງ. ບໍ່ ບໍ່ ຍັງບໍ່ທັນໄດ້ລົງ. ໄດ້ບໍ່ ອາເກີນແບນ? ເກັບບ່ອນເຈົ້າເວົ້າຫັ້ນ ທາງແຍກວິດຕະໜຶ່ງແມ່ນບໍ່? ເອີ ລາວບໍ່ໄດ້ຢູ່ບ້ານຫວ່າງ ລາວຢູ່ບ້ານໂຣະເທິງນີ້ ບໍ່ແມ່ນໂຣະລຸ່ມ. ຄັນເມືອກໍໄປເບິ່ງຈຸຫຼານ. ຈັກຊິໄດ້ເມືອຕອນໃດອີກບາດນີ້. ຄັນຊິໄດ້ເມືອນະ. ວ່າບໍ່ໄດ້ເມືອກໍບໍ່ເປັນຫຍັງ. ຕ້ອງໄດ້ລອງກ່ອນເດ້. ຕອນນັ້ນບໍ່ໄດ້ໃສ່ກຽວຕິ? ໃສ່ບໍ່? ກຽວ ກຽວບໍ່? ກຽວ ນີ້ໆໆ ກຽວ ຄັກຢູ່ເດ້ ລຸ້ນຕົວນີ້ ກຽວຄືກັນ. ຕົວໃດນີ້ ຫົວນີ້? ບິນ ໃນບິນ ໃນບິນນະ. ເອົາເບິ່ງລອງເບິ່ງ ໄດ້ບໍ່? ເອົາ ດອກອັນໜຶ່ງເດ້ ເອົາມາ ເດ້ ມາສອງມາ. ເດີໆໆ ຢ່າຈັບເດີ ເຜົາກ່ອນ ເຜົາກ່ອນຕິ ລາວຍັງ ໂອເຄ ໄດ້ບາດນີ້ ເຜົາກ່ອນ. ເປີດເລີຍກໍໄດ້ ບໍ່ເປັນຫຍັງ. ຢ່າເດ້ ບໍ່ເປັນຫຍັງ ບໍ່ເປັນຫຍັງແຫຼະ ຂ້ອຍບໍ່ມັກຕົວບໍ່ເປັນຫຍັງນີ້ແຫຼະ. ຈັກໜ້ອຍເປັນມາແລ້ວຍາກ. ໂອເຄ ລອງ ມາ ປະຕູ ປູ້ ໄດ້ບາດນີ້ ມາ ຮຽບຮ້ອຍ ຢຸດຄລິບກ່ອນກໍໄດ້. ນີ້ແຫຼະຊິປະກອບຄືນ. ຢ່າມ້າງນະ ໃສ່ປະກອບ ໄປ ໃຈເຢັນເດີລູກພີ່. ພີ້ໆ ບ່ອນເກົ່າ ນີ້ບ່ອນເກົ່າ ຢູ່ບ່ອນນີ້ເລີຍບໍ່? ແມ່ນ ບ່ອນເກົ່າ ນີ້. ຈິງຈັງນະບໍ່ຕູນ ຢ່າ ມັນຊິຫັກກ່ອນ. ນີ້ເດ້ຮູເກົ່າ. ຢູ່ນີ້ບໍ່? ແມ່ນ ບໍ່ໄດ້ແໜ້ນເດ້ຄັນຢູ່ນີ້. ນີ້ຂຶ້ນເທິງອີກ. ເອີ ແນວນີ້ເນາະ. ແມ່ນ ແນວນີ້ ແນວນີ້ ເອີ. ພົ້ນຈະຖືກຈັກບໍ່ ຖືກຕະປູ ໄປບໍ່ຫ່າງຕິ ໃຫ້ນັບຕົວນີ້ ເອີ້ນ ນັບຕົວນັ້ນຈັບບ່ອນ ເອີ້ນ ເອີ້ນ. ໄວ້ຫ້ອງຕິ. ຄັນຢາກຕໍ່ໃສ່ຫ້ອງນ້ຳກໍຕໍ່ເອງເດີ ນີ້ເດີ ຕໍ່ຊ້ຳສອງດອກນັ້ນແຫຼະ ຕາມຄຳສັນຍາ. ຄັນຢາກໄດ້ເພີ່ມອີກເຮັດເອງ ວ່າຢາກຕໍ່ຢູ່ໃສຢູ່ໃສ. ແນວໃດວະ ຕົກແລ້ວບໍ່ຈັກນັອດ ອັນນັ້ນຕົວເລັກ ເອີ ໜາ ນັອດກໍເລາະ ເອີ ດູເອີ້ນນັອດ ກາວດອງ ກາວຈັກ ກາວມັງ ແມ່ດອງ ກາວໄມ້ຈັບ ໄມ້ເນັກ. ເອີ. ໄດ້ບໍ່? ເອີ ໄດ້ແລ້ວບາດນີ້ ບໍ່ມີຊິບໍ່ໄດ້ບາດນີ້. ນີ້ ຢູ່ໃສລະນັອດ ເມື່ອກີ້ເຂົາປະ? ນີ້ ມົວເລີຍ ນັອດອີກວົງໜຶ່ງ. ເອີ ຄັນຕົກຂາວຍັງວ່າເຫັນ ມັນດຳແລ້ວດົນນະ. ທາງລຸ່ມເລີຍບໍ່ນີ້ ຫຼືວ່າທາງເທິງ? ດຳປຽງໃຕ້ ດຳປຽງເນາະ. ໂອເຄ. ເອີ ເກາະໃສ່ຕະປູຫັ້ນນະ. ເກາະນັ້ນກໍໄດ້. ບໍ່ຕ້ອງກະດຽດສາຍໄຟນັ້ນນະ. ເອີ ບໍ່ຕ້ອງກະດຽດເດີ. ໂອ້ ເຮືອນເຕັງລະ. ເອົາ ດຶງ ດຶງ. ດີແລ້ວ ນັອດເດ້ ຈະໄປໃສ່ນີ້ບໍ່? ພຸ້ນໆ ເອີ ຈັບຫັ້ນແຫຼະ. ຄືຢູ່ໂອ້ ຈຸມຢູ່ໂຮມເດີໄປຈັກ. ໂອ້ໂຫ ອັນນີ້ກີມຸຍ ຊູກາເຟ ການຈັກ. ອ້າຍໄປໃສ່ຫ້ອງປີນຕາຍເລີຍ. ເອີນະ. ນີ້ ບັດນີ້ນ້ອງດາຊິໄດ້ໄຟໃສ່ແລ້ວບັດນີ້. ມາ ນັອດເຈັບ. ນັອດໃດ? ນີ້ນະ ຊິຕໍ່ຢູ່ນີ້. ບໍ່ເດ້. ເອົາເກາະເບິ່ງບໍ່ເຈັບ? ບໍ່ເຖິງດອກ. ເບິ່ງຊິຍໍ ຊິຍໍເຈົ້າ. ມາ. ບໍ່ມີຕັງນຳ. ຈິງ ດຽວ ໂອເຄ ໃຊ້ກຳລັງຂະໜາດ. ໄດ້ບໍ່ສ່ຳນີ້? ສູງສ່ຳນີ້. ໄດ້ແລ້ວ. ຊິມາຕ່ຳໂພດບໍ່? ຕ່ຳກໍດຶງໄປພຸ້ນ. ເອີ ໂຕນີ້ນີ້ກໍ່ເດີ ກໍ່ໄວ້ເດີ ສາຍນີ້ເດີ. ກໍ່ໄວ້. ອ້າວ ໄດ້ແລ້ວ. ມື້ອື່ນຈຶ່ງເອົາຕັງ. ເອີ ກໍ່ໄວ້. ເອົາເບິ່ງອັນນ້ອຍທາງນອກເບິ່ງ. ໂອເຄ ໄປ. ໂດຍ. ດຶງໄປພຸ້ນເລີຍ ດຶງເລີຍ ດຶງເລີຍ. ມັກຢູ່ໃສເກາະຢູ່ຫັ້ນ. ມາທາງນີ້ ເບິ່ງຢູ່ນອກນີ້. ເອີ້ນນະ ເອີ້ນນະ. ເບິ່ງ ດຽວເອົາລົດນີ້ເດ້. ເຢີ ອອກເອີຍ. ຈະໝາຍດອກຫັ້ນ ໝາຍດອກແລ້ວສອດເຂົ້າທາງໃນ. ຈັບເບິ່ງລົດນະ ໃຫ້ໜ້ອຍ. ໝາຍດອກ ຂໍອະນຸຍາດຢຽບເດີ. ໝາຍດອກ ຮະ ໝາຍເຂົ້າທາງນີ້. ນີ້ໝູ່ໝາຍດອກ ເອີ. ເອີ ຕາເວັນເລີຍ ຕາເວັນກັນ. ເຂົາບໍ່ໄດ້ເປີດແຕ່ວ່ານີ້. ບໍ່ແລ້ວ. ໄປເປີດໄດ້ບໍ່? ສອດເລີຍ ສອດ. ໂອເຄ. ໂອ້ຍ ມື້ແລງ ສ່ຳນີ້ໄດ້ບໍ່? ໄດ້ແລ້ວ. ຢ້ານເດັກນ້ອຍເດ້. ເອີ ແນວນັ້ນກໍໄດ້. ໂອເຄ ສ່ຳນີ້ແຫຼະນີ້. ມື້ແລງສະຫຼອງເລີຍ. ສະຫຼອງມື້ແລງ. ໂອເຄ. ນີ້ໄດ້ແລ້ວ ອັນນີ້ສຳເລັດ. ນີ້ ທາງນີ້ກໍເຫັນ ທາງນັ້ນກໍເຫັນ. ໂອເຄ. ອັນນີ້ໄຟແສງສະຫວ່າງເຈົ້າປະເລີຍຢູ່ຫ້ອງນ້ຳເຈົ້າຫັ້ນ. ໂດຍ ຄັນຈະເຂົ້າຫ້ອງນ້ຳ. ບໍ່ເສຍດາຍກໍໄດ້. ໂອເຄ ຊັອກໂກແລັດ. ໄວ້ໃສ່ໄປນອນປ່ານອນດົງກໍໄດ້. ມາ. ຫ້ອງນ້ຳກໍມີເງິນກໍຊື້ດອກໄມ້ ສຽບຕົວນີ້ໄປພຸ້ນ. ໄປບັດນີ້ ແຕ່ສະຫຼຸບເງິນຄຳບໍ່ຕູນ. ໂອເຄ ບັດນີ້ພີ່ນ້ອງເອີຍ ສຳເລັດຮຽບຮ້ອຍ. ສາຍໄຟເດ້ ເຫຼືອເດ້ກ້ອນໜຶ່ງ. ເອີ ເຫຼືອກ້ອນໜຶ່ງ ບໍ່ແມ່ນຂອງເຮົາເດ້ ແມ່ນ ຂອງນ້ອງເພິ່ນ ກໍແລ້ວແຕ່ນ້ອງເພິ່ນຊິເຮັດ. ແມ່ນ ຕົວນີ້ກໍເຫຼືອອີກໜ້ອຍໜຶ່ງ. ເທົ່າໃດ ເບິດເທົ່ານີ້ ແຈ້ງໃຫ້ແດ່ບໍ່ຕູນ. ພໍດີ ໄຟສຳເລັດຮຽບຮ້ອຍແລ້ວເດີ ກໍດີໃຈນຳ. ຄວາມຝັນຂອງນ້ອງຄືສຳເລັດ. ຢາກໄດ້ໄຟ. ຢາກໄດ້ໄຟກໍສຳເລັດແລ້ວ. ອັນນີ້ກໍເປັນເງິນຂອງຜູ້ໃຫຍ່ເພິ່ນໂອນມາໃຫ້ ກໍຄືຂອງອ້າຍເຄນນີ້. ໂອ ເພິ່ນຢູ່ຕ່າງປະເທດ ຫຼືວ່າຢູ່ສະຫະລັດອາເມລິກາ ເພິ່ນເປັນຄົນລາວຫັ້ນລະ. ພໍດີເພິ່ນເຫັນ ແລ້ວກໍເພິ່ນຕິດຕໍ່ຫາທາງທີມງານ ແລ້ວກໍເພິ່ນໃຫ້ເຮົາມາສອບຖາມ ມື້ນັ້ນຫັ້ນເຮົາມາສອບຖາມວ່າເທົ່າໃດ ກໍຄືເພິ່ນໂອນມານີ້ 400 ດອນ 400 ດອນເປັນເງິນລາວກໍປະມານຢູ່ ແມ່ນ 200 ໃຫ້ນ້ອງເພິ່ນ. ເອີ 200 ຢ່າເວົ້າ 200 ດອນ ລົງ 200 ດອນ ເປັນເງິນລາວປະມານຢູ່ 4 ແສນ 2 ເອີຍ ບໍ່ແມ່ນ 4 ລ້ານ 2 ແສນ 4 ລ້ານ 2 ແສນ. ພໍດີເຮົາໄດ້ຊື້ ແລະ ໃຊ້ຈ່າຍມື້ນີ້ກໍຄື 3,470,000 ກີບ ແລະ ໃຊ້ຈ່າຍມື້ນີ້ ກະທີ່ຍັງເຫຼືອກະ ໄລ່ເບິ່ງ ເຫຼືອເທົ່າໃດ? ໄລ່ແລ້ວ ຍັງເຫຼືອຢູ່ 7 ແສນກັບ 30 ພັນກີບ. ດຽວເງິນທີ່ເຫຼືອກໍຊິໃຫ້ນ້ອງເລີຍ ກໍແລ້ວແຕ່ນ້ອງວ່າຢາກຈະເຮັດຫຍັງ ຢາກຈະຊື້ຫຍັງ ແມ່ນບໍ່ ບໍ່ເຈັບ? ແມ່ນ. ເພາະວ່າເປັນເງິນຂອງນ້ອງ ໃຊ້ຈ່າຍໃນຄອບຄົວ ຫຼືວ່າຊື້ນົມໃຫ້ລູກບໍ່ ຫຼືວ່າຊື້ນົມ ຫຼືວ່າຢາກຕໍ່ເຕີມໄຟໃສ່ຫ້ອງນ້ຳບໍ່ ກໍແລ້ວແຕ່. ສາຍນີ້ເດ້ ສາຍກໍມີ ອັນນີ້ເຮົາຊື້ມາເບິດແລ້ວນີ້ ສາຍນີ້ເຈົ້າກໍຕໍ່ໃສ່ນີ້ ແລ້ວກໍສຽບໃສ່ຫັ້ນ ອັນນີ້ກໍມີແລ້ວນີ້ ຕົວນີ້ ສຽບປຸບ ສຽບປຸບ ອັນນີ້ໄວ້ສາກໂທລະສັບເດ້ ບໍ່ຢາກສາກເທິງກໍສາກລຸ່ມ ຕົວຢ່າງດອກ ສົມມຸດນ້ອງຢາກໄດ້ ກໍໃຫ້ທາງອ້າຍເພິ່ນເຮັດໃຫ້. ຈັກໜ້ອຍວ່າຕິດຢູ່ໃນຖົງເລີຍ ມີຫຍັງ? ສະກັອດ ແມ່ນ ສະກັອດ ເປັນຂອງນ້ອງເພິ່ນ. ທີ່ຈິງເຮົາກໍຊື້ຄົບຢູ່ ພໍດີຢູ່ນີ້ ຄິດວ່າຢູ່ຫັ້ນກໍຊິສຽບຄືກັນເນາະ. ແມ່ນ. ແຕ່ວ່າບໍ່ໄດ້ສຽບ ກໍຄືຕໍ່ຕົງເລີຍ ຕໍ່ຕົງເລີຍ ຄືສີມືຂອງອ້າຍນ້ອຍເພິ່ນ ພີ່ນ້ອງເນາະ. ກໍປະມານນັ້ນ ເບິດແຫຼະ ເບິດ ກໍເງິນເຫຼືອເທົ່າໃດກໍ 730,000 ຍັງເຫຼືອ. ເອົາບໍ່ຕື່ນນັບ ຍັງ 30,000 ບໍ່ມີບໍ່? ເລີຍ ບໍ່ມີ 30,000 ບໍ່ມີ. ຢາແລ້ວ ໃຫ້ເບິດເລີຍກໍໄດ້. ໂອ້ ໂທລະສັບມັນຄ້າງເດີ ປະຕູນເດີ. ມັນຮ້ອນບໍ່? ມັນຮ້ອນແຮງລະ. ເນາະ ພັກກ່ອນບໍ່? ພັກກ່ອນກໍໄດ້. ໂອເຄ ບາດນີ້ມີແຕ່ມອບ ປະຕູນ ມອບໃຫ້ນ້ອງເພິ່ນ ເງິນຊິຖ່າຍຮູບໄວ້ ກໍຍັງຢູ່ 3 ແສນ ເອີຍ 73 ອຸ້ຍ ເວົ້າກັນໄປກັນມາ 730,000 ກີບ. ແລ້ວກໍຊິເວົ້າເລື່ອງສາຍໄຟນີ້ ຖ້ານ້ອງບໍ່ມີແນວໃຊ້ ກໍເກັບໄວ້ ຖ້າມີພີ່ນ້ອງຢາກໃຊ້ ກໍໃຫ້ເພິ່ນໃຊ້ໄປກ່ອນ. ສົມມຸດວ່າອ້າຍນ້ອຍບໍ່ຈັ່ງຊີ້ ເພິ່ນຢາກໃຊ້ອີ່ຫຍັງກໍໃຫ້ ບໍ່ຕ້ອງຖີ່ເດີ ເພາະວ່າຢູ່ເຮືອນເຮົາມັນເບິດແລ້ວແນວໃຊ້ຫັ້ນນະ. ແມ່ນ ມັນບໍ່ມີແນວໃຊ້ແລ້ວ. ເຮົາຊິເກັບໄວ້ຈັ່ງຊັ້ນກໍມັນພໍແຕ່ສະລິມຊື່ໆ ມັນເກົ່າຊື່ໆ ໃຫ້ພີ່ນ້ອງເພິ່ນໃຊ້ ກໍບໍ່ເປັນຫຍັງດອກ ເພາະວ່າເປັນຂອງນ້ອງຢູ່ແລ້ວ. ເອົາ ໃຫ້ເຫັນຮູບຫົວໜ້າເພິ່ນໄດ໋ ເດີ. ຈັບ ຊິຖ່າຍຮູບ ເດີ ໜຶ່ງ ສອງ ໂອເຄ. ບິນຢູ່ນີ້ ມັນແຕ່ຈັ່ງຊັ້ນແຫຼະ. ທາງທີມງານເຮົາກະເຕັມທີ່ແລ້ວ ເຖິງວ່າຊິບໍ່ແມ່ນຂອງທີມງານ ແຕ່ວ່າເຮົາກະສາມາດສານຝັນໃຫ້ນ້ອງເພິ່ນນຳ ບໍ່ຕູນເນາະ. ໂດຍ. ທຳອິດ ທາງທີມງານເຮົາກໍເຂົ້າມາ ຄວາມຝັນຂອງນ້ອງກໍຄືຢາກໄດ້ ຄິດບໍ່ອອກບໍ່? ນ້ອງເພິ່ນຢາກໄດ້ ກູປີເລີຍ ໄວ້ກູເບັນຄຶດໄດ້ ຢາກກິນລະ ກູປາປີມາ ຢາກກູຄຶດປາປີເລີຍ. ເພາະວ່ານ້ອງເພິ່ນກໍບໍ່ໄດ້ຕັ້ງ ເພາະວ່າເຮົາກໍສານຝັນສຳເລັດຮຽບຮ້ອຍ ພີ່ນ້ອງເອີຍ. ຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍເຄນີເພິ່ນ ແລ້ວກໍສຸດທ້າຍທ້າຍສຸດນີ້ກໍຢາກໃຫ້ນ້ອງເພິ່ນຂອບອົກຂອບໃຈ ແລ້ວກໍອວຍພອນໃຫ້ອ້າຍເພິ່ນເດີ. ມາ ແລ້ວກໍມາ ເອົາ ເວົ້າຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ. ປີກ່ອນບໍ່ກະຈິດ ບໍ່ເປັນຫຍັງ ກະເວົ້າ ຄິດອອກແນວໃດກະເວົ້າ ກະຜູ້ໃດ ໃຫ້ນ້ອງຄິດວ່ານ້ອງໄດ້ຈາກຫຍັງ ນີ້ກໍຄືຄວາມຝັນຂອງນ້ອງເດ້ ກໍຂອບຄຸນທີ່ເພິ່ນສ້າງຝັນໃຫ້ນ້ອງເປັນຈິງ. ຂອບໃຈຫຼາຍເດີອ້າຍເຄນນີ ທີ່ຊ່ວຍໃຫ້ຄວາມຝັນນ້ອງເປັນຈິງ. ດຽວນີ້ນ້ອງໄດ້ລະເດີ. ຈັ່ງໃດກໍຂອບໃຈຫຼາຍໆ ຂໍໃຫ້ລ່ຳໃຫ້ລວຍ. ສາທຸ. ໂອ້ຍ ສາທຸ. ໂອເຄ ພໍ່ພີ່ນ້ອງ. ໂດຍ. ເພາະວ່າໄຟຍັງເຫຼືອ 1 ເປີເຊັນ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ອ້າຍເດີ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນ ພີ່ນ້ອງເນາະ. ໄປ ເຈີກັນຄລິບໜ້າ ພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ. ສະບາຍດີ. ເບິດແລ້ວ ພີ່ນ້ອງ ໄຟເປີເຊັນເບິດ.